ສະບາຍດີທຸກທ່ານ, ມື້ນີ້ປີ້ງໄກ່ນ້ອຍໂຕໜຶ່ງ ກໍບໍ່ນ້ອຍເດ້ ສ່ຳນີ້ ແລ້ວກໍມີນ້ຳຈ້ຳຊີຟູດເນາະ ຕຳເອງເດີ ສູດຂອງຂ້ອຍເອງ. ແລະນີ້ແຈ່ວວາຊາບິ ເຫັນບໍ່? ລາວມາລອງກິນກັນເບິ່ງວ່າມັນຊິຄັກບໍ່. ໂອ້ ດຶງເອົາເລີຍວະ ດຶງເອົາເລີຍ. ໄກ່ເປັນໂຕພີ່ນ້ອງ ສອງໂຕ ມື້ນີ້ສອງໂຕ. ໂອ້ ມັນເປັນໄກ່ນ້ອຍນະ ແບບໂຕຊະນິດນ້ອຍແບບ ໂອ້ໂຫ ປາໂທ ຊີ້ນແມ່ງໂຄດນຸ້ມເລີຍ. ເອ ໂອ້ໂຫ ເອົາເປັນຊີຟູດກ່ອນເນາະ ຊີຟູດ. ເບິ່ງ ເບິ່ງ ເປັນໄກ່ອັນ ພັນອັນ ພັນພື້ນບ້ານປະສົມກັບພັນອັນ ໄກ່ຕັກນ້ອຍໆ ນັ້ນເລີຍ. ເອົານ່ອງເລີຍບັດນີ້ ນີ້ເລີຍເນາະ. ລອງວາຊາບິເບິ່ງ ກັບວາຊາບິ. ມີເຂົ້າໄກ່ບໍ່? ເປັນໄງຫາປາແດກພີ່ນ້ອງ? ຈຸ່ມວາຊາບິກໍຄັກເດີ ກໍເຂົ້າກັນ. ໂອ້ຍ ມື້ນີ້ໄປກຣີດຢາງມາ ໄດ້ກິນເຂົ້າແຮງ ແລ້ວກໍມາທ່ຽວ ເພື່ອຢູ່ລາກະມາ ຢູ່ບ້ານຂ້າງໆ ກະເພື່ອເຫັນ ແລ້ວກະມາໄດ້ເນາະ. ຈຸ່ມວາຊາບິ. ສະໝັກເລີຍ ເຂົ້າເນາະ ຄືເບິ່ງເຂົ້າໜຶ້ງໃໝ່ເລີຍ. ໜ້າກິນບໍ່? ເອົາເຂົ້າຕົ້ມມາ. ນັ່ງເລີຍ ຈຸ່ມອັນໃດວະ? ຈຸ່ມນີ້ລະປະ? ຈຸ່ມຊີຟູດ ຕຳເອງ ຊີຟູດກໍໄດ້. ນຳພີ່ນ້ອງ. ໂຄດຫຍາບເລີຍພີ່ນ້ອງ. ໄກ່ອັນນີ້ມັນຊິມີ ຄັນເວົ້າໄດ້ບໍ່ຕ້ອງເອືອບ ມັນຊິມີເລັກເຈີຂອງເນື້ອໄກ່ແທ້ໆນະ ມັນກິນໂຄດແຊບ. ອອກຂົມໆ ອັນນີ້ ເອົາບີມາທາ ໂອ້ຍ ຂົມ. ລອງດູ. ສຸດຍອດເລີຍພີ່ນ້ອງ. ເອົາເປັນປີ້ງເນາະ ຂາດບໍ່ໄດ້ພີ່ນ້ອງ. ຍາກ ໄກ່ແກ່ ມັນຕົວນ້ອຍຢູ່ ໄກ່ແກ່ ແກ່ເກີນ ທຳມະດາມັນຕ້ອງນຸ້ມໆ ໄກ່ທຳມະດານີ້ມັນຈະບໍ່ຫຍາບແບບນີ້ ໄກ່ຫຍາບ ປີ້ງກໍບໍ່ປີ້ງ ຫຼືມັນສຸກຫຼາຍພຸ້ນບໍ? ຜູ້ໃດມີວິທີບໍ່ຢາກໃຫ້ມັນຫຍາບນະ ຄອມເມັນມາເດີ. ລອງເບິ່ງຊີ້ນນີ້ເນາະ ຊົງບໍ່? ນີ້ເລີຍ ນີ້ເລີຍ ເບິ່ງມືກັບມືເນາະ. ຖ້າເປັນໄກ່ລາດຈັ່ງຊີ້ນະ ແຊບເລີຍ. ເນື້ອມັນຈະຫວານ. ບໍ່ຄືໄກ່ພັນ ໄກ່ພັນບໍ່ເປັນຕາກິນ. ໜັງກະດູກອ່ອນ. ກະດູກອ່ອນ ເອົາ ລອງກິນຢູ່ຄໍເບິ່ງ ລອງກິນເບິ່ງຢູ່ຄໍເບິ່ງ. ນີ້ເນາະ ປີ້ງນຸ້ມໆເນາະ. ໂອ້ ຈຸ່ມວາຊາບິກ່ອນ ຈຸ່ມຊາຊິມິ. ໂອ້ ຂຽວເອີເລີເລີຍເຮີ້ຍ. ບໍ່ໂຟກັສເລີຍ ມັນກໍໄດ້. ເບິ່ງວາຊາບິຍັງຂຽວເລີຍ. ມອງເນາະ. ເນື້ອບັກ ຊີ້ນບັກຫຼາຍ ຊີ້ນລ້ວນ ເອົາຊາຊິມິຢູ່ເລີຍ. ມັນເກີດຈາກຫຍັງຫັ້ນ ອັນນີ້ ມັນເກີດຈາກຫຍັງລະ? ບໍ່ພີ່ນ້ອງ ປີກເນາະພີ່ນ້ອງ ປີກເນັ້ນໆ. ພິກປີ້ງໄກ່ໃຫ້ໄດ້ໄປ ເອົາພິກເດີ. ອີກໂຕໜຶ່ງພີ່ນ້ອງ ທ່ານຜູ້ຊົມ ທ່ານຜູ້ຊົມ. ຄັນບໍ່ກິນແລ້ວຈະເຂົ້າຕາຍ. ເລີຍໄມ່ຄລິບອະນະ ຂະໜາດມັນປີ້ງໄກ່. ອີກຕົວໜຶ່ງ ດຽວລົງຄລິບສອງ. ສຸດຍອດ. ມັນຈະປີ້ງອີກໃຫ້ມັນກອບໆ ໂຄດແຊບ. ກໍຖືວ່າໂອເຄເນາະ ກະຊັ້ນກະຊິໄດ້ປິດຄລິບ ດຽວເບິ່ງຄລິບທີສອງ ໂຕທີສອງ ເອົາໂຕໃຫຍ່ ໂຕນີ້ບໍ່ໃສ່ຫຍັງ ບໍ່ໄດ້ທາຫຍັງ ໂຕນີ້ທາ. ເອົາ ບາຍ ນີ້ຄອມເມັນມາ ໂອເຄລະ ບາຍບາຍເລີຍ.